ສະບາຍດີ, ມື້ນີ້ຊິໄປຮ່ວມຍິນດີນຳໝູ່ເນາະ. ໝູ່ເພິ່ນຊິສະຫຼະໂສດແລ້ວ, ເພິ່ນຊິເອົາເມຍແລ້ວ. ແຕ່ກ່ອນຊິໄປ ເຮົາກະຊິໄປຕັດຜົມໜ້ອຍໜຶ່ງເນາະ, ໄປເສີມຄວາມຫຼໍ່ກ່ອນວ່າຊັ້ນ. ຊຶ່ງຮ້ານຕັດຜົມກະບໍ່ໄກຈາກເຮືອນເຮົາ, ຂີ່ລົດກະປະມານ 15 ວິນາທີກະຮອດແລ້ວ. ນີ້ກະແມ່ນຮອດຮ້ານຕັດຜົມແລ້ວ. ພໍຮອດຮ້ານຕັດຜົມ ເຮົາກະບໍ່ເວົ້າຫຼາຍຍາຍຫ້ອງຫ່າງເນາະ, ນັ່ງຖ້າໃຫ້ຊ່າງເພິ່ນຕັດໃຫ້. ຊ່າງນີ້ກະໃຊ້ເວລາຕັດກະບໍ່ດົນ ປະມານ 15 ນາທີກະແລ້ວແລ້ວ. ນີ້ກະແມ່ນຫຼັງຈາກຕັດຜົມແລ້ວເນາະ, ແຕ່ກະລືມຖ່າຍຕອນບໍ່ທັນໄດ້ໃສ່ໝວກເນາະ. ຫຼັງຈາກນັ້ນເຮົາກະກຽມເຄື່ອງນີ້ ໄປຫາທີມງານ, ທີມງານເຮົາເນາະ, ທີມງານມີຄຸນນະພາບວ່າຊັ້ນ. ກັບທີມງານກະໄປກັນຫຼາຍຄົນເນາະ. ນີ້ກະກຽມເນາະ ອອກເດີນທາງ. ນີ້ແມ່ນທີມງານເຮົາເນາະ, ລໍຖ້າເຕີມນ້ຳມັນລົດ ເພື່ອທີ່ຈະອອກເດີນທາງ. ກະຕັ້ງແຕ່ເມືອງໄປຫາບ້ານ ໃຊ້ເວລາບໍ່ດົນ ແລະກະບໍ່ໄກປານໃດເນາະ. ແມ່ນພາບບັນຍາກາດເດີນທາງ ເຮົາກະຊິເກັບພາບເທື່ອລະເລັກເທື່ອລະນ້ອຍເນາະ ພໍໄດ້ເບິ່ງ ພໍໄດ້ອັບຄລິບລົງ ແລ້ວກະພໍໄດ້ເບິ່ງມື້ໜ້າ. ເກັບພາບໄປເລື້ອຍໆເນາະ. ນີ້ກະແມ່ນໃກ້ຊິຮອດບ້ານເຂົາແລ້ວເນາະ. ນີ້ ອັນນີ້ແມ່ນຮອດບ້ານແລ້ວເດີ ເຮົາເຂົ້າໄປ ລົງໄປຖ່າຍພາບບັນຍາກາດໜ້ອຍໜຶ່ງ. ອັນນີ້ແມ່ນເຈົ້າຂອງຊ່ອງເອງເນາະ. ນີ້ບັນຍາກາດອ້າຍນ້ອງນັ່ງພັກຜ່ອນ ຫຼັງຈາກຮອດອັນນ່າເຮືອນ ຮອດເຮືອນຈຸດໝາຍປາຍທາງເຮົາເນາະ. ນີ້ກະແມ່ນພາບບັນຍາກາດເດີ ຢູ່ບ້ານກຸງ ທຳມະຊາດ ອ້າຍເສື້ອຂາວ ອ້າຍຄົນຫຼໍ່ວ່າຊັ້ນ. ເກັບພາບໄປ. ອັນນີ້ກະແມ່ນຂ້າພະເຈົ້າເອງເນາະ ວ່າຊັ້ນ. ສະບາຍດີ ສະບາຍດີວ່າຊັ້ນ. ນີ້ບັນຍາກາດນ້ຳເນາະ, ນ້ຳກະບໍ່ຫຼາຍນະ, ນ້ຳມັນບົກເບິດຊ່ວງນີ້ເນາະ ຊ່ວງຍາມແລ້ງ. ແລ້ວກະເຮົາກະຊິໄປຂີ່ເຮືອຫຼິ້ນເນາະ, ໄປກັນສາມຄົນ. ເຮົາກະຊິເປັນມືກ້ອງ ບໍ່ໄດ້ພາຍເຮືອວ່າຊັ້ນ, ມີແຕ່ອ້າຍເສື້ອຂາວພຸ້ນແຫຼະພາຍເຮືອ. ນີ້ທີມງານ ມີຜູ້ພາຍ ມີຄົນສະນຳເຮືອເນາະ, ສະໄປພາຍໄປ ເບິ່ງທຳມະຊາດໄປ ກະມ່ວນຢູ່ເດີ ພາບບັນຍາກາດ. ຄັນຂຶ້ນໄປເທິງໄປເລື້ອຍໆ ກະແມ່ນຮອດຫວຽດເລີຍເດ້ວ່າຊັ້ນ. ເຮົາກະຊິຂີ່ເຮືອນີ້ໄປຫວຽດນາມເລີຍເດ້. ນີ້ພາບບັນຍາກາດ ເກັບໄປເລື້ອຍໆ ກະມ່ວນຢູ່ເດ້. ແຕ່ວ່າລອຍນ້ຳບໍ່ເປັນເດີ. ນີ້ອ້າຍເສື້ອຟ້ານີ້ລອຍນ້ຳບໍ່ເປັນເດ້ວ່າ. ເຮົາບໍ່ຮູ້ເນາະວ່າເພິ່ນລອຍນ້ຳບໍ່ເປັນ. ນີ້ພາບບັນຍາກາດຍາມແລງ. ເຮົາກະເກັບພາບໜ້ອຍໜຶ່ງ ພິທີສູ່ຂໍເມຍ. ຫຼັງຈາກນັ້ນເຮົາກະໄດ້ເດີນທາງກັບເນາະ, ກະໃຊ້ເວລາໃນການຢູ່ຫັ້ນກະປະມານຫຼາຍຊົ່ວໂມງເຕີບເນາະ 7-8 ຊົ່ວໂມງ. ອັນນີ້ຄ່ຳ ຊ່ວງນີ້ກະປະມານ 11 12 ໂມງ ເຮົາກະໄດ້ອອກເດີນທາງກັບເນາະ ຈາກບ້ານໄປຫາເມືອງ. ຮອດເມືອງກະປະມານ 2 ໂມງ ໃຊ້ເວລາຄ່ອຍໄປຄ່ອຍມາເນາະ, ຍາມຄືນນີ້ກະຮອດເມືອງ. ເຮົາກະຊິກຽມກັບເມືອພັກຜ່ອນ ເມືອນອນ, ມື້ອື່ນກະເຮັດວຽກເຮັດງານຕໍ່ ສູ້ຕໍ່ ໄທລາວວ່າຊັ້ນ. ນີ້ກະຮອດເທດສະບານເມືອງເຮົາເອງ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ, ເບິດພຽງເທົ່ານີ້ເນາະ. ສຳລັບຜູ້ໃດທີ່ເຂົ້າເບິ່ງມາຮອດນີ້ ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ເຈີກັນໃໝ່ Let's go ບາຍບາຍ.